ເລື່ອງປອບຍາຍຈັນ. ສະບາຍດີ, ຄືນນີ້ພົບກັບສີພູດຜີລາວເທິງ. ຖ້າທຸກຄົນພ້ອມແລ້ວ ກໍມາຟັງເລື່ອງຫຼອນໆກັນເລີຍ. ເລື່ອງນີ້ກໍເປັນເລື່ອງເລົ່າຕໍ່ໆກັນມາ. ເລື່ອງນີ້ແມ່ຂ້ອຍກໍເປັນຄົນເລົ່າໃຫ້ຟັງ. ຍ້ອນກັບໄປ 100 ປີຄືນຫຼັງນັ້ນ, ເລື່ອງໄຟຟ້າຍັງເຂົ້າບໍ່ເຖິງໝູ່ບ້ານນ້ອຍໆນີ້. ມີຫຼາຍໝູ່ບ້ານມັກຈະໃຊ້ພາສາເວົ້າເປັນພາສາລາວເທິງ ແລະ ມີໝູ່ບ້ານນ້ອຍໆກາງປ່າຫຼາຍໝູ່ບ້ານ ຕ່າງກໍໄປມາຫາສູ່ກັນໄດ້ ແລະ ນາງຈັນ ນາມສົມມຸດ ເປັນຄົນໝູ່ບ້ານປະລາງ ໝູ່ບ້ານນາມສົມມຸດ. ນາງຈັນໄດ້ໄປມາຫາສູ່ກັບໝູ່ບ້ານແບງ ເຊິ່ງຢູ່ເປັນປະຈຳ ຈົນໄດ້ພົບຮັກກັບຄົນບ້ານແບງ. ຊາຍຄົນນັ້ນຊື່ວ່າທ້າວກູ້ ແລະ ໄດ້ຢູ່ກິນກັນມາຫຼາຍປີ ກໍມີລູກສາວນຳກັນຄົນໜຶ່ງ ແລະ ທາງຜົວກໍມີນ້ອງຊາຍສາມຄົນ ຊື່ທ້າວເຍີ, ທ້າວຍູ, ທ້າວເລີ. ພໍນາງຈັນຢູ່ບ້ານແບງດົນແລ້ວ ເລີຍຄິດຢາກເມືອຢາມບ້ານໂຕເອງ ຈຶ່ງໄດ້ຊວນຜົວເມືອນຳ. ແຕ່ຜູ້ເປັນຜົວນັ້ນບໍ່ຢາກເມືອ ຈຶ່ງໃຫ້ນ້ອງຊາຍຄົນທີສອງໄປເປັນໝູ່ແທນ. ຕ້ອງບອກກ່ອນວ່າ ນ້ອງຊາຍຂອງທ້າວກູ້ນີ້ອາຍຸພຽງ 13 ປີເທົ່ານັ້ນ ຈຶ່ງບໍ່ໄດ້ກັງວົນໃນເລື່ອງຊູ້ສາວ. ພໍຮອດຕອນເຊົ້າມື້ນີ້ ກໍໄດ້ຈັດແຈງຂອງຝາກເມືອຝາກແມ່ຂອງນາງຈັນ ໂດຍນາງຈັນໄດ້ຖືກະຕ່າ ແລະ ຜ້າໄປນຳ. ທ້າວເຍີໄດ້ຖາມເອື້ອຍໃພ້ວ່າ ເມືອຢາມບ້ານຄືຖືຜ້າໄປນຳ? ນາງຈັນຈຶ່ງຕອບໄປວ່າ ເອົາໄປເຜື່ອພໍ້ສັດຮ້າຍ ຊິໄດ້ປ້ອງກັນໂຕເອງ. ພໍຕຽມທຸກຢ່າງແລ້ວກໍພາກັນຍ່າງໄປແຕ່ເຊົ້າ. ຕ້ອງບອກກ່ອນວ່າ ຂ້າງທາງນັ້ນມີແຕ່ປ່າ. ພໍຍ່າງໄດ້ເຄິ່ງທາງກໍເປັນເວລາທ່ຽງແລ້ວ. ນາງຈັນຈຶ່ງຊວນທ້າວເຍີກິນເຂົ້າ. ອາເຍີເອີຍ, ເຮົາແວະກິນເຂົ້າກ່ອນ, ກິນອີ່ມແລ້ວຈັ່ງຍ່າງຕໍ່. ພໍທ້າວເຍີໄດ້ຍິນແນວນັ້ນກໍໄດ້ນັ່ງເຊົາເມື່ອຍ. ພໍກຳລັງກິນເຂົ້າຢູ່ນັ້ນ, ນາງຈັນກໍໄດ້ຄຸບເອົາທ້າວເຍີ. ພໍທ້າວເຍີຂາດໃຈຕາຍ, ນາງຈັນກໍໃຊ້ຜ້າໃນການຊຳແຫຼະຊິ້ນສ່ວນຂອງທ້າວເຍີ ແລະ ເອົາໃບໄມ້ປົກໄວ້ຂ້າງທາງ ແລະ ນາງຈັນກໍໄດ້ຍ່າງເມືອບ້ານແບບດີອົກດີໃຈ. ພໍນາງຈັນຜ່ານເຮືອນຊາວບ້ານ ກໍມີຄົນເອີ້ນຖາມວ່າ ເຮີ້ຍ ໄດ້ຫຍັງມານຳເຕັມກະຕ່າ? ນາງຈັນກໍຕອບໄປວ່າ ໂອ້ຍ ໄດ້ຊີ້ນງົວນ້ອຍ. ພໍຍ່າງຮອດເຮືອນ ແມ່ຂອງລາວກໍພາກັນກິນຊີ້ນແບບດິບໆ ໂດຍບໍ່ປຸງຫຍັງ. ພໍກິນໝົດແລ້ວ, ນາງຈັນຕິດໃຈໃນລົດຊາດຂອງຊີ້ນຄົນ. ນາງຈັນຈຶ່ງກັບໄປບ້ານແບງ, ໃຊ້ເວລາໃນການຍ່າງມື້ໜຶ່ງ. ພໍຍ່າງຮອດບ້ານຜົວຂອງນາງຈັນແລ້ວ, ທ້າວກູ້ຜູ້ເປັນຜົວກໍໄດ້ຖາມນາງຈັນໄປວ່າ ຄືມາໄວແທ້ ແລ້ວບັກເຍີຄືບໍ່ມານຳ? ພໍນາງຈັນໄດ້ຍິນແນວນັ້ນ ກໍຕອບໄປວ່າ ອາເຍີຢູ່ພຸ້ນມ່ວນ ມີໝູ່ຫຼິ້ນຫຼາຍ ຈົນບໍ່ຢາກມາ. ພໍທ້າວກູ້ໄດ້ຍິນແນວນັ້ນກໍບໍ່ໄດ້ເອະໃຈຫຍັງ, ຕ່າງຄົນຕ່າງເຮັດວຽກຈົນວັນ ແລະ ໄດ້ກິນເຂົ້າໃນພາເຂົ້ານັ້ນກໍຊິມີຢູ່ສີ່ຄົນ. ນາງຈັນຈຶ່ງເອີ່ຍຊວນອາຢູໄປວ່າ ອາຢູບໍ່ຢາກເມືອຫຼິ້ນບ້ານເອື້ອຍໃພ້ບໍ? ຢູ່ພຸ້ນໝູ່ຫຼາຍ ມ່ວນເດ້. ເບິ່ງອາເຍີ ບໍ່ຢາກມາເລີຍ. ພໍອາຢູໄດ້ຍິນແນວນັ້ນກໍຕອບຕົກລົງທັນທີ ດ້ວຍຄວາມເປັນເດັກນ້ອຍນຳ. ພໍຮອດຕອນເຊົ້າມື້ນັ້ນ, ທຸກຢ່າງທີ່ເກີດຂຶ້ນກັບອາຢູກໍຄືກັບທີ່ ນາງຈັນໄດ້ເຮັດກັບອາເຍີແບບບໍ່ມີຜິດ. ພໍຜ່ານມາຫຼາຍມື້, ນາງຈັນກໍກັບມາບ້ານແບງ ແລະ ໄດ້ຕອບທ້າວກູໄປຄືເກົ່າ. ພໍຢູ່ໄດ້ຫຼາຍມື້, ນາງຈັນກໍໄດ້ຊວນຜູ້ເປັນນ້ອງຊາຍຫຼ້າຂອງທ້າວກູ, ນັ້ນກໍຊື່ວ່າທ້າວເລີ, ກໍໄດ້ເອະໃຈວ່າ ເປັນຫຍັງອ້າຍແຕ່ລະຄົນຈັ່ງໄປແລ້ວບໍ່ມາ? ມັນມ່ວນປານນັ້ນເລີຍບໍ? ອາເຍີຈຶ່ງຕອບຕົກລົງເພື່ອຢາກໄປພິສູດວ່າເລື່ອງທັງໝົດແມ່ນຫຍັງ. ພໍຕອນເຊົ້າຂອງມື້ນັ້ນມາຮອດ, ນາງຈັນກໍໄດ້ຕຽມສະບຽງຄືເກົ່າ. ພໍໄປຮອດເຄິ່ງທາງ, ບ່ອນນາງຈັນຄຸບອ້າຍໆຂອງທ້າວເລີນັ້ນ ກໍໄດ້ຊວນໃຫ້ເຊົາເມື່ອຍ ແລະ ເຊົາກິນເຂົ້າກ່ອນ. ພໍລາວນັ່ງລົງກໍມີສຽງອີກາຮ້ອງວ່າ ເປີດສະຫຼອກບອກຄາງ, ຮ້ອງແບບນີ້ຫຼາຍເທື່ອ. ອາເລີໄດ້ແຕ່ງົງວ່າເປີດສະຫຼອກບອກຄາງຄືຫຍັງ? ນາງຈັນຈຶ່ງເວົ້າຮ້າຍອີກາໄປວ່າ ປຽກຕະຈາກະອາກຈັກເວົ້າເຮົາຕະປັນຕາຕະມຶງ. ຖ້າແປເປັນລາວກະປະມານວ່າ ຜີຫາອີກາຈັກມຶງເວົ້າຫຍັງບໍ່ເປັນຕາຟັງເລີຍ. ພໍນາງຈັນຊວນກິນເຂົ້າ ອາເລີກໍບໍ່ກິນ. ອາເລີຕອບວ່າບໍ່ຢາກ ກິນໂລດ ແລະ ລາວກໍນັ່ງຢູ່ໄກຈາກນາງຈັນ ແລະ ອີກາກໍຮ້ອງຂຶ້ນອີກຄັ້ງວ່າ ເປີດສະຫຼອກບອກຄາງ ແປວ່າ ເປີດໃບໄມ້ແລ້ວຊິເຫັນກະດູກ. ພໍລາວເຂົ້າໃຈແລ້ວຈຶ່ງຫັນຫຼັງເຂົ້າປ່າຂ້າງທາງ ກໍເຫັນກອງໃບໄມ້ເນີນຂຶ້ນ ແລະ ມີແມງວັນຕອມ. ອາເລີຈຶ່ງເປີດເບິ່ງກໍພົບວ່າເປັນຫົວສອງຫົວ ແລະ ກະດູກຕ່າງໆຂອງມະນຸດ. ລາວກໍຮູ້ທັນທີວ່າເປັນອ້າຍຂອງລາວ ຈຶ່ງເກັບເລື່ອງນີ້ເປັນຄວາມລັບ. ພໍນາງຈັນກິນເຂົ້າແລ້ວກໍໄດ້ພາກັນຍ່າງຕໍ່. ນາງຈັນບອກໃຫ້ອາເລີຍ່າງກ່ອນ, ແຕ່ອາເລີບອກວ່າ ຂ້ອຍຊິຍ່າງນຳຫຼັງ, ເຈົ້າຮູ້ທາງຍ່າງກ່ອນໂລດ. ນາງຈັນໄດ້ຈົ່ມຄ່ອຍໆວ່າ ຈັກອາເລີເປັນຫຍັງ ໃຫ້ກິນເຂົ້າກະບໍ່ກິນ, ໃຫ້ຍ່າງກ່ອນກະບໍ່ຍ່າງ. ພໍຍ່າງກັນໄປຈົນຮອດໝູ່ບ້ານປະລາງ, ກໍເປັນເວລາໂພເພ ແລະ ຊາວບ້ານກໍສົງໄສວ່າ ແມ່ນໃຜໄດ້ຍ່າງມານຳ? ນາງຈັນຈຶ່ງເອີ່ຍຖາມໄປວ່າ ແມ່ນຜູ້ໃດລະມານຳຫັ້ນນາງຈັນ? ພໍໄດ້ຍິນແນວນັ້ນກໍຕອບໄປວ່າ ນ້ອງທາງຜົວຢາກມາຫຼິ້ນນຳ. ແລ້ວທັງສອງກໍໄດ້ຍ່າງຜ່ານໄປຈົນໄປຮອດເຮືອນນາງຈັນ. ແມ່ພໍ່ຂອງນາງຈັນກະຟ້າວແລ່ນມາຫານາງຈັນດ້ວຍຄວາມດີໃຈແບບແປກໆ ແລະ ແມ່ນາງຈັນກໍຖາມວ່າ ມີຊີ້ນບໍ່ມື້ນີ້? ມີຊີ້ນບໍ່ມື້ນີ້? ນາງຈັນຕອບແມ່ໄປວ່າ ບໍ່ມີ, ມື້ນີ້ງົວນ້ອຍມັນສະຫຼາດເລີຍແລ່ນໜີ, ບໍ່ທັນໄດ້ຄຸບເອົາຊ້ຳ. ພໍ່ແມ່ຂອງນາງຈັນໄດ້ຍິນແນວນັ້ນ ກໍເວົ້າຂຶ້ນມາວ່າ ບໍ່ເປັນຫຍັງດອກ, ຈັ່ງໃດກະໄດ້ກິນຄືເກົ່າ, ບໍ່ພົ້ນຄືນນີ້ດອກ. ພໍອາເລີໄດ້ຍິນແນວນັ້ນກໍຄິດໃນໃຈວ່າ ງົວນ້ອຍໂຕນັ້ນຄືຊິແມ່ນຂ້ອຍແທ້ໆລະ. ແລ້ວອາເລີກໍໄດ້ຖາມຫາອ້າຍທັງສອງຂອງຕົນວ່າ ພວກອ້າຍໄປໃສ? ນາງຈັນເລີຍຕອບວ່າ ພວກອ້າຍຂອງເຈົ້າໄປຫຼິ້ນເຮືອນໝູ່ຈົນບໍ່ຢາກມາເຮືອນ. ອາເລີກະບໍ່ຖາມຫຍັງຕໍ່ ເພາະຮູ້ດີວ່າອ້າຍໆຂອງຕົນແມ່ນໄດ້ຕາຍກາຍເປັນອາຫານຂອງພວກຜີປອບແລ້ວ. ພໍທຸກຄົນກິນເຂົ້າກັນແລ້ວ, ນາງຈັນກະບອກໃຫ້ອາເລີໄປອາບນ້ຳ. ອາເລີກໍໄປອາບນ້ຳ ແລະ ໄດ້ຍ່າງຜ່ານຢູ່ຕະຫຼາງເຮືອນ ກໍໄດ້ຍິນນາງຈັນ ແລະ ແມ່ຂອງນາງຈັນໄດ້ວາງແຜນກັນວ່າ ຊິຄຸບກິນອາເລີໃນຄືນນີ້. ພໍອາເລີໄດ້ຍິນແນວນັ້ນກໍຮູ້ໄດ້ທັນທີວ່າເຮືອນນີ້ເປັນປອບທັງເຮືອນ. ພໍລາວອາບນ້ຳແລ້ວ ກະເຮັດໂຕປົກກະຕິ ແລະ ຍ່າງຂຶ້ນມາໃນເຮືອນ ແລະ ໄດ້ຍິນນາງຈັນເວົ້າກັບແມ່ວ່າ ບ່ອນນີ້ຂອງອາເລີ, ບ່ອນນີ້ຂອງນ້ອງຫຼ້າເຮົາ, ເຜື່ອມື້ແລງຊິໄດ້ຄຸບກິນຈັ່ງຖືກຄົນ. ພໍສັກພັກອາເລີກະເຮັດຄືຫາ ກໍຍ່າງຂຶ້ນມາ. ພໍນາງຈັນເຫັນແນວນັ້ນຈຶ່ງເວົ້າກັບອາເລີ ແລະ ບອກບ່ອນນອນວ່າ ຜ້າຫົ່ມສີແດງຂອງອາເລີເດີ້, ສ່ວນສີດຳເປັນຂອງນ້ອງຫຼ້າຂ້ອຍ. ອາເລີກໍໄດ້ພະຍັກໜ້າວ່າເຂົ້າໃຈແລ້ວ ແລະ ຖາມນາງຈັນວ່າ ເອື້ອຍໃພ້ເປັນຫຍັງເດິກປານນີ້? ອ້າຍໆຂອງຂ້ອຍຄືຍັງບໍ່ທັນມາ? ນາງຈັນໄດ້ຍິນແນວນັ້ນກໍຢຸດໄປຈັກຄາວ ແລ້ວຈຶ່ງຕອບໄປວ່າ ອ້າຍໆເຈົ້າສົງໄສນອນເຮືອນໝູ່ແລ້ວລະ, ບໍ່ຕ້ອງຫ່ວງດອກ, ນອນໆສາ ຢ່າຄິດຫຼາຍ. ພໍອາເລີໄດ້ຈັດແຈງບ່ອນນອນແລ້ວ, ນ້ອງຫຼ້າຂອງນາງຈັນກໍຍ່າງເຂົ້າມາ ແລະ ໄດ້ຖາມໄຖ່ກັນໄປສັກພັກໜຶ່ງ. ພໍຫາວນອນແລ້ວ, ອາເລີຈຶ່ງຂໍໂຕນອນກ່ອນ ແລະ ລາວກໍນຶກຂຶ້ນໄດ້ວ່າ ມີຄົນຊິຄຸບກິນລາວ, ລາວຈຶ່ງເວົ້າໃສ່ນ້ອງຫຼ້າຂອງນາງຈັນ, ເວົ້າຄ່ອຍໆ ເພາະຢ້ານນາງຈັນໄດ້ຍິນ. ອາເລີເລີຍເວົ້າໄປວ່າ ເຮົາມາປ່ຽນບ່ອນນອນກັນບໍ? ບ່ອນນີ້ຂ້ອຍນອນບໍ່ມ່ວນ. ພໍນ້ອງຫຼ້າຂອງນາງຈັນໄດ້ຍິນແນວນັ້ນກໍຕອບຕົກລົງ ແລະ ກໍໄດ້ປ່ຽນທີ່ນອນກັນ. ພໍທຸກຄົນນອນຫຼັບກັນແລ້ວ, ຕົກດຶກໃນຄືນທີ່ງຽບສະຫງັດນັ້ນ, ສອງແມ່ລູກກໍໄດ້ເຮັດຕາມແຜນໂຕນີ້ ແລະ ແມ່ ຜ້າຫົ່ມສີແດງແມ່ນຂອງອາເລີ, ສ່ວນສີດຳຂອງອາຫຼ້າເຮົາ. ແລ້ວສອງແມ່ລູກກໍໄດ້ຄຸບເອົາຂວັນຂອງອາເລີໄປກິນ. ສ່ວນອາເລີທີ່ຕອນນີ້ທີ່ໄປລີ້ຢູ່ຕະລ່າງເຮືອນ ກໍໄດ້ຍິນສອງແມ່ລູກເວົ້າວ່າ ຊີ້ນອີ່ຫຍັງຄືຂົມແທ້? ບໍ່ແມ່ນຖືກນ້ອງຫຼ້າຂອງເຮົາບໍນີ້? ຜູ້ແມ່ເວົ້າວ່າ ເອີ ໄປເບິ່ງບ່ອນນອນດູວ່າແມ່ນອາເລີ ຫຼື ອາຫຼ້າ. ແລະ ສອງແມ່ລູກກໍໄດ້ຈຸດຕະບອງຂຶ້ນມາແຈ້ງທັງເຮືອນ ແລະ ໄດ້ເຂົ້າໄປເບິ່ງໃນບ່ອນນອນ ກໍປາກົດວ່າເປັນນ້ອງຫຼ້າທີ່ນອນແຂງໃນບ່ອນນອນ ທີ່ມີຜ້າຫົ່ມສີແດງ ແລະ ເປີດເບິ່ງຜ້າຫົ່ມສີດຳກໍບໍ່ເຫັນອາເລີແລ້ວ. ສອງແມ່ລູກກໍໂມໂຫ ແລະ ເສຍໃຈໄປພ້ອມກັນ. ສ່ວນອາເລີກໍໄດ້ກັບບ້ານໃນຄືນນັ້ນເລີຍ ແລະ ບໍ່ເມືອເຮືອນ ແຕ່ໄປນອນຢູ່ໄຮ່ຢູ່ນາແທນ. ພໍຜ່ານໄປຫຼາຍມື້, ນາງຈັນກໍໄດ້ມາເຮືອນ ແລະ ຈົ່ມໃສ່ຜູ້ເປັນຜົວຟັງວ່າ ອາເລີນີ້ກະໂພດເນາະ, ທາງພຸ້ນເຮັດງານຄົນຕາຍກະບໍ່ຢູ່ຊ່ອຍງານ ເມືອປະຊ້ຳ. ຜົວນາງຈັນຈຶ່ງເວົ້າວ່າ ຂ້ອຍບໍ່ເຫັນມີໃຜມາເຮືອນຈັກຄົນ, ເຫັນແຕ່ເຈົ້ານີ້ແຫຼະມາຄົນດຽວ. ນາງຈັນກະຄິດໃນໃຈວ່າ ຖ້າມັນບໍ່ມາເຮືອນແລ້ວມັນຊິໄປໃສ? ຈັ່ງໃດມັນກະບໍ່ລອດ, ກູຊິກິນມັນໃຫ້ໄດ້. ນາງຈັນແຄ້ນທີ່ກິນອາເລີບໍ່ສຳເລັດ, ແຕ່ໄປກິນນ້ອງໂຕເອງແທນ. ພໍຕົກຕອນແລງຂອງມື້ນັ້ນ, ນາງຈັນຈຶ່ງຍ່າງອອກໄປຍາມໄຮ່ ຈຶ່ງຮູ້ວ່າອາເລີໄດ້ນອນຢູ່ໄຮ່ ຈຶ່ງເຮັດກະຕິເຂົ້າໄປຖາມອາເລີວ່າ ມານອນໄຮ່ນອນນາຄົນດຽວ ບໍ່ຢ້ານເສືອບໍ? ອາເລີຕອບວ່າ ບໍ່ ບໍ່ຢ້ານ. ບໍ່ຢ້ານຊ້າງບໍ? ອາເລີກໍຕອບວ່າ ບໍ່ຢ້ານ. ນາງຈັນກໍຖາມວ່າ ບໍ່ຢ້ານຜີສາງນາງໄມ້ບໍ? ອາເລີກໍຕອບວ່າ ບໍ່ຢ້ານ. ແລ້ວນາງຈັນກໍຖາມຂຶ້ນອີກວ່າ ແລ້ວຜີກອງກອຍເດ ຢ້ານບໍ? ອາເລີຈຶ່ງຕອບໄປວ່າ ໂອ້ ຜີກອງກອຍນີ້ ຂ້ອຍຢ້ານສຸດແລ້ວໃນບັນດາຜີຕ່າງໆ. ແ ຕ່ບໍ່ເປັນຫຍັງດອກ ເພາະຂ້ອຍໄດ້ເຮັດລູກທະນູໄວ້ແລ້ວ 12 ດອກ. ເອື້ອຍໃພ້ບໍ່ຕ້ອງເປັນຫ່ວງຂ້ອຍດອກ. ເມືອບອກອ້າຍຂ້ອຍແດ່ເດີວ່າຂ້ອຍຢູ່ໄຮ່ຢູ່ນານີ້ ແລະ ບໍ່ຕ້ອງເປັນຫ່ວງຂ້ອຍດອກ. ພໍ່ອາເລີເວົ້າແລ້ວກະເຫຼົ່າຄັນທະນູຕໍ່ ແລະ ບໍ່ສົນໃຈນາງຈັນເລີຍ. ພໍນາງຈັນມາຮອດເຮືອນກະນຳເລື່ອງນີ້ໃຫ້ຜົວຟັງວ່າ ນ້ອງຊາຍເຈົ້ານີ້ມາແຕ່ບ້ານຂ້ອຍ ບໍ່ຢູ່ງານສົບແລ້ວ ຍັງໄປນອນໄຮ່ນອນນາ ບໍ່ມາຢາມເຮືອນເລີຍ. ພໍຕົກດຶກຄືນນັ້ນ ສິ່ງທີ່ອາເລີຢ້ານກະມາຮອດ. ມີສຽງດັງຮ້ອງວ່າ ກອງກອຍ ກອງກອຍ. ພໍອາເລີໄດ້ຍິນແນວນັ້ນ ຈຶ່ງຍິງທະນູໃສ່ຜີກອງກອຍໂຕນັ້ນ. ຕ້ອງບອກກ່ອນວ່ານາງຈັນເປັນປອບ ແຕ່ແປງຮ່າງເປັນຜີກອງກອຍ ເພາະເປັນສິ່ງທີ່ອາເລີຢ້ານທີ່ສຸດ. ຕັດມາທີ່ອາເລີ ແລະ ຜີກອງກອຍ. ພໍອາເລີຍິງທະນູໃສ່ຜີກອງກອຍ ກໍຍົກຂຽງມາບັງໄວ້ ແລະ ນັບໜຶ່ງ, ຍິງມາອີກ, ຜີກອງກອຍກໍນັບສອງ, ນັບແບບນີ້ໄປເລື້ອຍໆ ຈົນຮອດ 12 ດອກ. ຜີກອງກອຍໂຕນັ້ນກໍໄດ້ຖິ້ມຂຽງລົງໄປ. ພໍຜີກອງກອຍກຳລັງຊິກະໂຈນມານັ້ນ, ອາເລີກໍໄດ້ເດທະນູ ແລະ ຍິງໃສ່ຜີກອງກອຍໂຕນັ້ນກໍຕາຍລົງທັນທີ. ຕັດມາທີ່ເຮືອນຂອງຜົວນາງຈັນ, ເຊົ້າຂອງມື້ນັ້ນນາງຈັນກໍຕົກເຮືອນຕາຍຄາທີ່. ພໍນາງຈັນຕາຍ, ຜົວຂອງນາງຈັນກໍໂສກເສົ້າເສຍໃຈ ແລະ ຈັດງານສົບໃຫ້ເມຍ ແລະ ອ້າຍຂອງອາເລີ ຈຶ່ງໄດ້ອອກໄປນຳນ້ອງໃຫ້ເມືອບ້ານ. ທ້າວໂກຈຶ່ງເວົ້າກັບນ້ອງຊາຍວ່າ ມຶງກະໂພດເນາະ, ເອື້ອຍໃພ້ມຶງຕາຍກະບໍ່ເມືອຮ່ວມງານ. ພໍອາເລີໄດ້ຍິນແນວນັ້ນ ຈຶ່ງເວົ້າໄປວ່າ ເຈົ້າມາໃກ້ໆຂ້ອຍນີ້, ຂ້ອຍມີແນວຊິໃຫ້ເບິ່ງ. ພໍທ້າວກູຍ່າງເຂົ້າໄປໃກ້ໆ, ອາເລີຈຶ່ງເປີດຮ່າງທີ່ຖືກທະນູປັກຢູ່ທີ່ຕອນນີ້ ກັບສະພາບເດີມ ຄືຮ່າງຂອງນາງຈັນນັ້ນເອງ. ພໍອາກູໄດ້ເຫັນແນວນັ້ນກໍງົງວ່າມັນແມ່ນຫຍັງ, ແລ້ວຮ່າງທີ່ຢູ່ເຮືອນຄືໃຜ? ອາເລີຈຶ່ງເລົ່າທຸກຢ່າງໃຫ້ອ້າຍຟັງ, ພ້ອມທັງເລື່ອງອ້າຍໆຂອງຕົນທີ່ຖືກນາງຈັນຄຸບກິນ. ພໍອາກູໄດ້ຟັງທຸກຢ່າງແລ້ວກໍເຂົ້າໃຈ ແລະ ເຮັດທຸກຢ່າງໃຫ້ຮຽບຮ້ອຍ ແລະ ບໍ່ບອກໃຜທັງນັ້ນ. ກໍຈົບລົງໄປແລ້ວເນາະ ກັບເລື່ອງຫຼອນໆ. ໃຜທີ່ມີເລື່ອງຫຍັງກໍຝາກມາເລົ່າໄດ້ເດີ. ຈາກກັນໄປ ຝາກກົດໄລ ກົດຕິດຕາມກັນແດ່ເດີ.